ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາເລົ່າເລື່ອງກ່ຽວກັບວ່າ ຄົນລາວເຮົາຜູ້ທີ່ຖືບັດຂຽວ ແລ້ວມີພາສະປອດລາວຢູ່ໃນມື ແລ້ວເຄີຍເຮັດຜິດກົດໝາຍ ສາມາດກັບໄປທ່ຽວປະເທດລາວ ແລ້ວກັບຄືນເຂົ້າມາໃນສະຫະລັດອາເມລິກາໄດ້ບໍ່? ຄລິບນີ້ມີຄຳຕອບ. ແມ່ນ ເນາະ. Okay, for those of who don't understand what we're talking about, I have a short clip for you. I will leave the link on the comment. So go check it out. It will tell you what to do. Alright. ກ່ອນອື່ນເນາະ ກໍຂອບໃຈກັບທ່ານ ແຈັກ ແບນເກີ ເຮົາກໍ ທີ່ເພິ່ນອອກມາແຊປະສົບການຂອງເພິ່ນເນາະ ທີ່ເພິ່ນໄປທ່ຽວລາວ ແລະ ດຽວນີ້ເພິ່ນກໍກັບຂຶ້ນເຂົ້າມາອາເມລິກາແລ້ວເນາະ. ແມ່ນ ຫາກໍກັບມາໄດ້ສອງມື້ ປະມານສອງສາມມື້ເນາະ ແລະ ເພິ່ນກໍມາຖ່າຍທອດຄລິບວິດີໂອດີໆ ເພື່ອໃຫ້ພີ່ນ້ອງລາວເຮົາຫຼາຍໆຄົນທີ່ມີຄວາມວິຕົກກັງວົນ ທີ່ມີຄວາມຢ້ານ ທີ່ມີຄວາມບໍ່ສະບາຍໃຈວ່າ ຖ້າຫາກວ່າເຮົາເຄີຍມີຄະດີມາກ່ອນ ບໍ່ວ່າຈະເປັນຄະດີນ້ອຍ ຫຼື ຄະດີໃຫຍ່ເນາະ ທີ່ວ່າອະດີດເຄີຍມີຄະດີ ບັດນີ້ຄະດີຂອງແຕ່ລະຄົນກໍບໍ່ຄືກັນເນາະ ແຕ່ວ່າສຳລັບແຈັກທີ່ລາວໄປທ່ຽວເມືອງລາວ ແລະ ລາວກັບເຂົ້າມາໃນສະຫະລັດອາເມລິການັ້ນ ມັນຈະເປັນແນວໃດ ເຮົາໄປເບິ່ງຄລິບລາວເນາະ ໃຫ້ລາວອອກມາເລົ່າດີທີ່ສຸດ. ແມ່ນເນາະ ເຈົ້າຂອງເພິ່ນເນາະ. ແມ່ນ ໄປເບິ່ງຄລິບ. ສະບາຍດີທຸກຜູ້ທຸກຄົນເດີ ມື້ນີ້ກໍຊິມີເລື່ອງມາເລົ່າໃຫ້ຟັງ ປະສົບການໄປທ່ຽວເມືອງລາວເນາະ ສຳລັບຄົນທີ່ຖືບັດຂຽວ. ສ່ວນຕົວຂ້ອຍເອງ ຂ້ອຍກໍຖືບັດຂຽວເນາະ ຫຼາຍໆຄົນເຂົາເຈົ້າບອກວ່າ ໂອ້ ມີບັດຂຽວໄປເມືອງລາວແລ້ວກັບມາບໍ່ໄດ້. ຊິອະທິບາຍໃຫ້ຟັງວ່າ ເຈົ້າມີບັດຂຽວເນາະ ເຈົ້າສາມາດໄປໄດ້ ເຂົ້າມາໄດ້ ນີ້ຂ້ອຍ ໄປໄດ້ກັບມາໄດ້ເນາະ ແລ້ວຊິອະທິບາຍໃຫ້ຟັງວ່າ ບາງຄົນໄປແລ້ວເປັນຫຍັງຢ້ານ ຖ້າເຈົ້າມີຄະດີເນາະ ຖືກຈັບມີຫຍັງຫັ້ນນະ ຂ້ອຍຊິອະທິບາຍໃຫ້ເຈົ້າຟັງວ່າ ກ່ອນເຈົ້າຈະໄປທ່ຽວເນາະ ເຈົ້າຕ້ອງໄປເອົາໜັງສືຈາກສານວ່າຄະດີຂອງເຈົ້າແລ້ວໝົດແລ້ວ ເອົາໜັງສືຈາກທະນາຍ ທຸກຢ່າງໃຫ້ມັນຄົບເນາະ ກ່ອນເຈົ້າຈະບິນໄປຕ່າງປະເທດ ໄປລາວ ໄປໄທ ແມ່ນຫຍັງນີ້ເນາະ. ແລ້ວອີກຢ່າງໜຶ່ງ ຖ້າເຈົ້າມີບັດຂຽວ ທາງທີ່ດີທີ່ສຸດ ຂ້ອຍຈະແນະນຳໃຫ້ທຸກຄົນເນາະ ວ່າຖ້າເຈົ້າມີພາສປອດລາວ ເຈົ້າເອົາພາສປອດລາວເຈົ້າໄປເອົາເນາະ ຫຼືວ່າເຈົ້າເປັນຄົນລາວຍັງມີພາສປອດລາວ ບໍ່ຕ້ອງເອົາໄປຖິ້ມ ເອົາໄປຕໍ່ ແລ້ວກະເດີນທາງກັບລາວຫັ້ນນະ ເອົາພາສປອດລາວໄປ. ບາງຄົນມາອາເມລິກາເນາະ ໄດ້ບັດຂຽວແລ້ວບໍ່ໃຊ້ພາສປອດລາວ ໄປເອົາອັນ travel document travel document ໃຫ້ມັນບໍ່ແມ່ນ American passport ຂ້ອຍຊິອະທິບາຍໃຫ້ຟັງເດີ. ເຈົ້າໄປໄທ ເຈົ້າຕ້ອງຂໍວີຊາຈາກນີ້ກ່ອນ ຄ່ອຍເຂົ້າປະເທດໄທໄດ້ ຖ້າເຈົ້າມີ travel document ແລ້ວຖືບັດຂຽວເນາະ. ເຈົ້າຊິໄປລາວ ບາງເທື່ອກໍໄປຂໍວີຊາເຂົ້າລາວຢູ່ພຸ້ນໄດ້ ບາງເທື່ອກໍຂໍບໍ່ໄດ້. ເຈົ້າຕ້ອງຂໍຢູ່ນີ້. ດຽວນີ້ travel document ປີໜຶ່ງມັນໝົດກຳນົດ, ສະໄໝຕະກີ້ 2 ປີມັນໝົດກຳນົດເນາະ. ແລ້ວຖ້າເກີດຫຍັງຂຶ້ນກັບເຈົ້າ ຢ່າງເຊັ່ນ ໄປມີເລື່ອງກັບເຂົາບໍ ຖືກຕຳຫຼວດຈັບບໍ ແມ່ນຫຍັງນີ້ ເຈົ້າເປັນຄົນບໍ່ມີສັນຊາດ ເຈົ້າບໍ່ແມ່ນລາວ ເຈົ້າບໍ່ແມ່ນອາເມລິກາເນາະ. ແມ່ນຢູ່ບັດຂຽວມັນບອກວ່າ nationality ເຈົ້າເປັນລາວ ເຈົ້າໄປສະຖານທູດລາວ ເຂົາເຈົ້າວ່າເຈົ້າບໍ່ແມ່ນລາວ ເຈົ້າໄປສະຖານທູດອາເມລິກາ ເຈົ້າບໍ່ແມ່ນອາເມລິກາ ເຈົ້າເຂົ້າໃຈບໍ່? ເພາະສະນັ້ນບໍ່ຕ້ອງຢ້ານ ຖ້າເຈົ້າບໍ່ໄດ້ເຮັດຜິດເນາະ ເຈົ້າຖືບັດຂຽວໄປເມືອງລາວ ໄປທ່ຽວມັນສະບາຍໃຈໂລດ. ທາງທີ່ດີ ມີພາສປອດລາວໄວ້ໃຫ້ມັນດີກໍດີຄືກັນເນາະ. ຜູ້ໃດທີ່ເປັນຄົນລາວມາຢູ່ອາເມລິກາເນາະ ແລ້ວຍັງມີພາສປອດລາວຢູ່ຫັ້ນນະ ກະລຸນາໄປຄົ້ນ ແລ້ວກໍໄປຕໍ່ເນາະ ແລ້ວກໍໄປທ່ຽວຕາມສະບາຍເລີຍ. ທີນີ້ພາສປອດລາວໃຊ້ໄດ້ 10 ປີ travel document ເຈົ້າໃຊ້ໄດ້ປີດຽວ. ຈະເຂົ້າໄທກໍເຂົ້າບໍ່ໄດ້ ຕ້ອງຂໍວີຊາເຂົ້າ, ຈະເຂົ້າລາວບາງທີເຂົ້າໄດ້ເຂົ້າບໍ່ໄດ້. ອັນນ່າ ແລ້ວກໍຈະບອກວ່າຫຼາຍໆຄົນເນາະ ເຂົາເຈົ້າເຫັນຂ້ອຍໄປທ່ຽວລາວ ເຂົາເຈົ້າວ່າຂ້ອຍນີ້ຖືກສົ່ງກັບລາວ. ທີ່ຈິງຂ້ອຍບໍ່ໄດ້ຖືກສົ່ງກັບລາວເດີ. ອັນນ່າ ປ້າຂ້ອຍລາວອາຍຸ 70 ກວ່າປີແລ້ວ ເກືອບ 80 ລາວຢາກໄປໃຊ້ຊີວິດບັ້ນປາຍຂອງລາວຢູ່ເມືອງລາວ. ຂ້ອຍກໍເລີຍເປັນຈິດອາສາໄປສົ່ງປ້າ. ຂ້ອຍກໍເລີຍຂໍໃຊ້ 2 ເດືອນຢູ່ເມືອງລາວ ທ່ຽວໃຫ້ມັນເຕັມທີ່. ຢູ່ເມືອງລາວມີແຕ່ກິນ ແລ້ວກໍນອນ ແລ້ວກໍເມົາເນາະ. ຫາກໍມາຮອດມື້ວານນີ້ ມື້ຄືນນີ້ ຂ້ອຍກໍໄປ stuck ຢູ່ອັນ custom ຫັ້ນນະ ຕມ ຂອງອາເມລິກາເນາະ ເພາະຂ້ອຍກໍມີຄະດີເນາະ. ແຕ່ອັນນ່າ ທີ່ຈິງເຂົາເຈົ້າບອກວ່າຂ້ອຍນີ້ທຳມະດາຕ້ອງຖືກ detain ແລ້ວກະ ໄປຢູ່ປະມານເດືອນສອງເດືອນ ແມ່ນຫຍັງນີ້ແຫຼະ ແຕ່ເຂົາເຈົ້າເບິ່ງໃນຄອມພິວເຕີຫັ້ນ ມັນໂຊຢູ່ຫັ້ນວ່າຂ້ອຍຖືກຈັບ ແຕ່ມັນບໍ່ໄດ້ບອກວ່າຖືກຈັບຄະດີໃດ ຄະດີນ້ອຍ ຫຼື ຄະດີໃຫຍ່ ແມ່ນບໍ່? ແລ້ວເຂົາເຈົ້າກໍໃຫ້ຂ້ອຍໄປນັ່ງຢູ່ໃນຫ້ອງຖ້າປະມານສັກ 30 ນາທີ ແລ້ວລາວກໍບອກຂ້ອຍວ່າ ເທື່ອໜ້າຄັນເຈົ້າຊິອອກໄປນອກປະເທດ ໃຫ້ເຈົ້າໄປສານ ໄປຂໍໜັງສືສານວ່າເຈົ້າ ເລື່ອງທີ່ເຈົ້າເຮັດຜິດມາຫັ້ນນະ ເຈົ້າໄດ້ເຄລຍໝົດແລ້ວ ແລ້ວກໍໄປເອົາໜັງສືຈາກ lawyer ເວລາໄປທ່ຽວເທື່ອໜ້າກັບມາ ເວລາເຂົາຖາມ ເຈົ້າກໍຍື່ນໃຫ້ເຂົາ ຈະໄດ້ບໍ່ມີບັນຫາເນາະ. ອັນນີ້ສຳລັບຫຼາຍໆຄົນທີ່ຍັງບໍ່ຮູ້ ຫຼືວ່າບໍ່ເຂົ້າໃຈເນາະ ບາງຄົນແບບ ຄົນລາວທີ່ແບບອົບພະຍົບມາສະໄໝຕະກີ້ແມ່ນບໍ່ ແບບບໍ່ມີພາສປອດລາວຫັ້ນນະ ແບບມີບັດຂຽວເນາະ ແຕ່ວ່າໃຊ້ travel document ນະ ພວກເຈົ້າຕ້ອງຂໍວີຊາຈາກພີ້ໄປກ່ອນ ມັນຈະໄດ້ສະບາຍເນາະ. ແລ້ວກໍຂໍແບບ double entry ແບບເຈົ້າໄປລາວ ເຈົ້າຈະອອກໄປໄທກໍໄດ້ ກັບເຂົ້າລາວກໍໄດ້ ເຈົ້າຈະຂໍຂອງໄທ double entry ກໍໄດ້ ເຂົ້າໄດ້ສອງເທື່ອ ຫຼືຈະເຂົ້າສາມສີ່ເທື່ອກໍໄດ້ ເຈົ້າຈະຂໍວີຊາ ແລ້ວເຈົ້າກໍບອກໄປວ່າ double entry ບໍ triple entry ບໍ ແມ່ນຫຍັງນີ້ຫັ້ນນະ. ກໍຝາກໄລຝາກແຊເນາະ ສຳລັບພີ່ນ້ອງຫຼາຍໆຄົນທີ່ແບບຂີ້ຢ້ານໄປເມືອງລາວ ແມ່ນຫຍັງ ຢ້ານກັບມາອາເມລິກາບໍ່ໄດ້ນະ ຂ້ອຍໄປ 2 ເດືອນ ຂ້ອຍກັບມາແລ້ວເນາະ. ຂໍໃຫ້ທຸກຄົນໂຊກດີເດີ ມີຫຍັງກໍສອບຖາມຂ້ອຍໄດ້ເນາະ ແລ້ວພົບກັນໃໝ່. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບທີ່ລາວອອກມາເລົ່າ ກໍຖືວ່າໃຫ້ຄວາມຮູ້ກ່ຽວກັບພີ່ນ້ອງລາວເຮົາກະຫຼາຍພໍສົມຄວນ ສຳລັບຄົນທີ່ມີຄວາມກັງວົນໃຈ. ແມ່ນ ພີ່ນ້ອງ ເຄສແຕ່ລະຄົນກໍບໍ່ຄືກັນເນາະ ຊິໜ້ອຍຊິຫຼາຍສ່ຳໃດ ແມ່ນ ກໍລອງເບິ່ງ ຄັນຖ້າຜູ້ໃດຢາກໄປທ່ຽວລາວ ແມ່ນແລ້ວ ກໍເຮັດຕາມແບບຄຳແນະນຳຂອງລາວທີ່ແນະນຳວ່າແຕ່ລະສະເຕັບ ແຕ່ລະສະເຕັບເນາະ. ແມ່ນ ແຕ່ວ່າຖ້າຫາກວ່າຜູ້ໃດຟັງແລ້ວບໍ່ເຂົ້າໃຈ ກໍຟັງຫຼາຍໆເທື່ອໃນສິ່ງທີ່ລາວເວົ້າມາເນາະ ເພື່ອທຳຄວາມເຂົ້າໃຈວ່າສິ່ງທີ່ລາວບອກມານັ້ນວ່າເປັນແນວໃດ. ຕາມທີ່ແມ່ບ້ານເຂົ້າໃຈ ລາວບອກວ່າ ຕອນທີ່ລາວໄປທ່ຽວເມືອງລາວ ລາວກໍຖືພາສປອດ ລາວຖືພາສປອດລາວເນາະ ແລະ ລາວກໍມີບັດຂຽວຢູ່ໃນມື ແຕ່ວ່າບັດຂຽວນັ້ນຕ້ອງບໍ່ໃຫ້ຫຼຸດ 6 ເດືອນເດີພີ່ນ້ອງ. ແລ້ວໄປທ່ຽວເມືອງລາວເນາະ ແລ້ວກໍລາວໄປລາວ 2 ເດືອນ ກັບເຂົ້າມາ ໃນຂະນະທີ່ລາວກັບເຂົ້າມາ ເຈົ້າໜ້າທີ່ກໍໄດ້ເອົາຕົວລາວໄປສອບຖາມເນາະ ເປັນເວລາ 30 ນາທີ ທີ່ລາວເລົ່າໃຫ້ຟັງຢູ່ໃນຄລິບ. ອັນນີ້ກໍເປັນອີກເຫດຜົນໜຶ່ງທີ່ຄົນລາວເຮົາຄົນໃດທີ່ເຄີຍມີຄະດີ ແລ້ວອອກນອກສະຫະລັດອາເມລິກາແລ້ວກັບເຂົ້າມາເນາະ ເຈົ້າໜ້າທີ່ເພິ່ນກໍຈະເອົາເຮົາໄປສອບຖາມວ່າທີ່ໄປທີ່ມາ ມາເບິ່ງຄະດີເຮົາວ່າເປັນແນວໃດ ຄືກໍລະນີຄືຂອງລາວເນາະ ລາວບອກວ່າຄະດີຂອງລາວເປັນຄະດີທີ່ບໍ່ໃຫຍ່ ເພາະສະນັ້ນເຈົ້າໜ້າທີ່ກໍເລີຍໃຫ້ຄຳແນະນຳລາວວ່າ ຖ້າຫາກວ່າຜູ້ໃດຢາກອອກຈາກສະຫະລັດອາເມລິກາເພື່ອໄປທ່ຽວ ແລ້ວກັບເຂົ້າມາຕ້ອງມີເອກະສານຫຍັງຕິດຕົວໄປນຳເນາະ. ອັນນີ້ລາວກໍອະທິບາຍໃຫ້ລະອຽດວ່າຕ້ອງມີເອກະສານທີ່ໄປຂໍຈາກ courthouse ຫຼືວ່າໄປຂໍນຳເຈົ້າໜ້າທີ່ບໍ ຫຼືວ່າຂໍນຳເຈົ້າໜ້າທີ່ ICE ບໍ ຈັ່ງຊີ້ ຖ້າຫາກຄົນທີ່ເຄີຍມີຄະດີເນາະ. ອັນນີ້ແມ່ນຕາມຄຳແນະນຳຂອງລາວ ແລະກະຕາມຄຳແນະນຳຈາກເຈົ້າໜ້າທີ່ທີ່ເພິ່ນບອກໄວ້ ຄວນມີຕິດຕົວໄວ້ເວລາກັບເຂົ້າມາຈັ່ງບໍ່ມີບັນຫາ. ແມ່ນ ແມ່ນ ເພິ່ນຖາມເຈົ້າໜ້າທີ່ immigration ເນາະ ກໍເພິ່ນຖາມໜັງສືຫຍັງ ເຮົາກໍຕ້ອງໃຫ້ມີຄົບ ນັ້ນແຫຼະມັນສະດວກສະບາຍສຳລັບເຮົາ. ແມ່ນ ຄັນຖ້າຫາກເຮົາບໍ່ມີ ເຮົາກໍຕ້ອງໄດ້ມີບັນຫາຄືກັນ. ແມ່ນແລ້ວ ແລ້ວອີກຢ່າງໜຶ່ງເນາະ ຄືຕົວລາວເອງເນາະ ລາວຖືບັດຂຽວ 10 ປີ ແລ້ວລາວກໍມີພາສປອດລາວ ແລ້ວອີກຢ່າງໜຶ່ງລາວເວົ້າພາສາອັງກິດໄດ້ລ່ຽນໄຫຼ. ອັນນີ້ກໍເປັນຂໍ້ດີ ເພາະວ່າເວລາເຈົ້າໜ້າທີ່ຖາມຫຍັງມາ ເຮົາກໍສາມາດຕອບເຈົ້າໜ້າທີ່ໄດ້ຕົງຕາມຄຳຖາມ. ຄັນສົມມຸດວ່າເນາະ ແມ່ນຢູ່ວ່າເຮົາເປັນຄົນລາວທີ່ຢູ່ນີ້ ບາງຄົນທີ່ແບບວ່າເວົ້າພາສາອັງກິດບໍ່ເກັ່ງຈັ່ງຊີ້ ມັນກໍອາດຈະສ້າງຄວາມຫຍຸ້ງຍາກ ຫຼືວ່າໃຫ້ເຈົ້າໜ້າທີ່ເຂົາສໍ້ເຮົາຫຼາຍຂຶ້ນ. ຄັນເຈົ້າໜ້າທີ່ຢູ່ທີ່ສະໜາມບິນນີ້ ເວລາເຂົາເຈົ້າຖາມນີ້ ເຮົາຕ້ອງຕອບໄປຕາມຄຳຖາມທີ່ຖາມອັນໃດຕອບອັນນັ້ນ ແລ້ວກະສິ່ງສຳຄັນຄືເວລາເຂົາຖາມ ເຮົາຕ້ອງແນມເບິ່ງໜ້າ ຕາຕໍ່ຕາ ຟັນຕໍ່ຟັນຫັ້ນນະ ເຮົາຕ້ອງຕອບດ້ວຍຄວາມໝັ້ນໃຈໂລດ ເພາະວ່າອັນນີ້ແມ່ບ້ານຖືກມາແລ້ວ. ແມ່ນ ເຮົາບໍ່ຕ້ອງເອົາຄຳ excuse ບອກ ມາ ຂໍ້ອ້າງ ຂໍ້ອ້າງມາບອກເຂົາເຈົ້າ. ເຮົາກໍບອກຕາມຕົງໄປໂລດ. ແມ່ນ ແມ່ນ ບອກຕາມຄວາມຈິງ. ກໍສົມມຸດນະວ່າສິ່ງຂອງທີ່ເຂົາເຈົ້າບໍ່ເສຍພາສີນີ້ ຄັນສົມມຸດໄປເຈີເຄື່ອງເກົ່າຊີ້ນະ ຢາກຖິ້ມກໍຖິ້ມໂລດ ບອກເຂົາເຈົ້າໂລດ. ແມ່ນ ແມ່ນ. ເຮົາວ່າ ໂອ້ຍ ເຮົາບໍ່ມີ receipt ບໍ່ມີຄ່າປີ້ receipt ຈ່າຍຄ່າຊື້ເຄື່ອງນີ້ ມັນເຄື່ອງຂອງເກົ່າ. ແມ່ນ. ສົມມຸດເລີຍວ່າຊື້ອາຫານບໍ່ ມີຫຍັງມາ ຄັນເຂົາເຈົ້າຕ້ອງການມູນຄ່າລາຄາເທົ່າໃດ ເຮົາບໍ່ມີ receipt ເຮົາກໍມີແຕ່ເດົາເອົາຊື່ໆເນາະ. ແມ່ນ. ຄັນເຂົາເຈົ້າບໍ່ໃຫ້ຜ່ານ ບໍ່ຜ່ານ ບໍ່ຜ່ານ ຖິ້ມກໍຖິ້ມ. ແມ່ນ. ບໍ່ຕ້ອງເສຍດາຍ. ເພາະວ່າຍົກຕົວຢ່າງຄືກໍລະນີແມ່ບ້ານໄປທ່ຽວເມືອງລາວ ແລະຕອນກັບເຂົ້າມາ ອັນນີ້ແມ່ນເຮົາເອົາເຄື່ອງເກົ່າຂອງແມ່ເນາະ ເພາະວ່າແມ່ກັບລູກໃຊ້ເຄື່ອງໄຊດຽວກັນ ສິ້ນເນາະ ທີ່ແມ່ຕັດໄວ້ ເພິ່ນກໍຕັດໄວ້ຫຼາຍຜືນ ເຮົາກໍເອົາມາເນາະ. ມັນຍັງໃໝ່ຢູ່ເນາະ. ຍັງໃໝ່ ເພາະວ່ານຸ່ງເທື່ອດຽວ ອັນບໍ່ທັນໄດ້ນຸ່ງກໍມີ ເພາະວ່າເຄື່ອງເພິ່ນຕັດໃໝ່ໆເນາະ ປະເພດເປັນສິ້ນເນາະ ເປັນເສື້ອ ເສື້ອຜ້າໄໝ ແລ້ວກໍສິ້ນໄໝເນາະ ເຮົາກໍເອົາສິ້ນໄໝມາປະມານ 50 ຜືນນີ້ແຫຼະເນາະ ທັງຂອງຕົວເອງແດ່ ທັງຂອງລູກແດ່. ເນາະ ມາຮອດເຈົ້າໜ້າທີ່ເຂົາເຈົ້າກໍຖາມເນາະ ເຂົາເຈົ້າຖາມວ່າ ເຈົ້າຄືຊື້ເຄື່ອງມາຫຼາຍແທ້ ເຮົາກໍບອກວ່າ ອັນນີ້ແມ່ນເຄື່ອງເກົ່າຂອງແມ່ຂ້ອຍເອົາໃຫ້ຂ້ອຍ ເຄື່ອງເກົ່າ ອັນນີ້ແມ່ນເຄື່ອງປະຈຳຊາດທີ່ພວກຂ້ອຍນຸ່ງ ເຂົາບອກ ເຈົ້າໜ້າທີ່ບອກວ່າ ເຈົ້າບໍ່ຕ້ອງມາອ້ອແອ້ ແບບບໍ່ຕ້ອງມາຫຼິ້ນເກມນຳຂ້ອຍ. ເຮົາກໍຕອບເຂົາໂລດວ່າ ຂ້ອຍບໍ່ຢາກຫຼິ້ນເກມນຳຫຍັງ ເຈົ້າຖາມຂ້ອຍມາ ຂ້ອຍກໍຕອບເຈົ້າໄປ. ຄັນສົມມຸດວ່າ ເຂົາບອກວ່າເຈົ້າຕ້ອງໄດ້ເສຍພາສີ ເຂົາໃຫ້ເຮົາເສຍພາສີລະຫວ່າງ 500 ເຮົາບອກວ່າ ເຄື່ອງນີ້ມັນບໍ່ສຳຄັນສຳລັບຂ້ອຍ ຂ້ອຍບໍ່ຢາກເສຍພາສີ ເຈົ້າຢາກເອົາຖິ້ມ ເຈົ້າກໍເອົາຖິ້ມ ເຮົາບອກເຂົາເນາະ ເອົາຖິ້ມໂລດ. ມັນເຄື່ອງເກົ່າເດ້. ເພາະວ່າມັນເປັນຂອງເກົ່າ. ແມ່ນ. ເຮົາກໍເວົ້າຄວາມຈິງຕາມທີ່ມັນແມ່ນຄວາມຈິງເນາະ. ແມ່ນ. ເຮົາບໍ່ໄດ້ຂີ້ຕົວະ ເຮົາກໍບອກເຂົາ ຢາກຖິ້ມກໍຖິ້ມ ເຮົາກໍບໍ່ເສຍດາຍ. ເຮົາບອກຖິ້ມໂລດ ຂ້ອຍບໍ່ເອົາ. ຄັນເຈົ້າຊິໃຫ້ຂ້ອຍເສຍພາສີ ຂ້ອຍບໍ່ມີເງິນເສຍ ແຕ່ວ່າຂອງທີ່ຂ້ອຍເອົາມາ ມູນຄ່າມັນບໍ່ເຖິງຮອດ 500 ໂດລາເນາະ ຂ້ອຍຍິນດີເອົາຖິ້ມ. ແມ່ນ. ແລ້ວຫຼັງຈາກນັ້ນເຂົາກໍປ່ອຍໃຫ້ເຮົາອອກມາ. ແມ່ນ. ບໍ່ເສຍດາຍກໍ ໂອ້ຍ ເອົາໄປ ຜ່ານ. ເອົາ ຈັ່ງຊັ້ນແຫຼະເນາະ. ແມ່ນ. ອັນນີ້ເຮົາກໍຝາກໄວ້ເນາະ ສຳລັບຄົນລາວເຮົາຜູ້ທີ່ເຮົາເດີນທາງຫຼາຍເທື່ອ ບາງທີເຮົາອາດຈະຖືກເຈົ້າໜ້າທີ່ສຸ່ມກວດກໍມີເນາະ. ເວລາທີ່ເຂົາເຈົ້າສຸ່ມກວດເນາະ ເຮົາກໍຕົກໃຈເນາະ ຕົກໃຈທີ່ວ່າເຂົາເຈົ້າແຍກ ຄືເຮົາມາເຊັກ immigration ສອງຄົນເນາະ ເຂົາເຈົ້າກໍຈັບແຍກເນາະ ເຂົາເອົາພາສປອດເຮົານະໃສ່ກ່ອງໃສໆ ໃສ່ກຸນແຈ. ແມ່ນ. ແລ້ວເຈົ້າໜ້າທີ່ກໍບອກ ອ້າວ ຜູ້ນີ້ເມຍນຳເຈົ້າໜ້າທີ່ໄປ ຜູ້ນີ້ຜົວໄປກັບເຈົ້າໜ້າທີ່ ສອງຄົນ ເຂົາເຈົ້າຈັບສອງຄົນເຮົາແຍກໄປຄົນລະທາງ. ແລ້ວຫຼັງຈາກນັ້ນກໍໄປເອົາເຄື່ອງ ແລ້ວກໍແຍກກະເປົາອີກຄົນລະອັນອີກ. ແລ້ວຫຼັງຈາກນັ້ນກໍໄປຜ່ານເຊັກ custom ເນາະ ໄປກວດນຳພາສີ ເຂົາເຈົ້າກໍເປີດຫີບ ແລ້ວເຂົາກໍຄົ້ນ ເຂົາເຈົ້າກໍຖາມ ພວກເຈົ້າໄປທ່ຽວໃສ? ພວກຂ້ອຍກໍຕອບວ່າໄປລາວ ໄປຈັກມື້? ແລ້ວເຂົາເຈົ້າກໍຖາມວ່າ ເວລາກັບເຂົ້າມາເຈົ້າມີອີ່ຫຍັງແດ່ຢູ່ໃນກະເປົາ? ເຂົາຊອກ ເຂົາຖາມເຮົາວ່າ ເຮົາຊິຕອບຕາມຄວາມຈິງບໍ່ເນາະ. ອັນນີ້ແມ່ນສິ່ງສຳຄັນກໍຄືເວລາທີ່ເຮົາແພັກເຄື່ອງຂອງ ອັນນີ້ເຮົາຕ້ອງແພັກດ້ວຍຕົວເອງ ແລ້ວເວລາຄົນເອົາເຄື່ອງມາຝາກ ເວລາເຂົາເຈົ້າເອົາເຄື່ອງມາຝາກ ເຂົາເຈົ້າຫໍ່ມາ ເຮົາຕ້ອງບອກຜູ້ທີ່ເອົາມາຝາກວ່າ ຂ້ອຍຂໍອະນຸຍາດກວດເຄື່ອງທີ່ເອົາມາຝາກ ຂໍອະນຸຍາດແກະເບິ່ງເນາະພີ່ນ້ອງ ເພາະວ່າເຮົາບໍ່ຮູ້ວ່າເຂົາເຈົ້າເອົາຫຍັງໃສ່ໃນຫໍ່ມາໃຫ້. ບາງເທື່ອຄວາມມັກງ່າຍ ເຂົາຫໍ່ມາ ເອົາຫໍ່ມາກໍຫໍ່ມາ ແຕ່ວ່າເຮົາບໍ່ຮູ້ວ່າຢູ່ໃນຫໍ່ນັ້ນແມ່ນຫຍັງເນາະ. ບັດນີ້ຜູ້ມີໂທດແມ່ນເຮົາເດ້. ແມ່ນ. ຄັນເຮົາບໍ່ກວດເບິ່ງ. ແມ່ນເນາະ. ອັນນີ້ສິ່ງສຳຄັນກໍຄືຄົນຝາກເຄື່ອງ ບໍ່ວ່າຈະເປັນຢາລົດຄວາມອ້ວນ ປະເພດກາເຟ ປະເພດຂອງທີ່ມັນເປັນຜົງເນາະ ອັນນີ້ແມ່ນແນະນຳໃຫ້ທຸກຄົນຕ້ອງກວດເຄື່ອງຝາກ. ບາງຄົນວ່າຝາກຢາລົດຄວາມອ້ວນມາໃຫ້ພີ່ນ້ອງ ມາໃຫ້ໝູ່ ແຕ່ວ່າຝາກມາຫຼາຍເກີນຂອບເຂດ ຈົນມັນເບິ່ງຄືກາຍເປັນສິນຄ້າ ຈາກຂອງຝາກຈົນເບິ່ງຄືກາຍເປັນສິນຄ້າ ອັນນີ້ກໍຕ້ອງລະວັງ. ແລ້ວອີກຢ່າງໜຶ່ງ ຢາລົດຄວາມອ້ວນບາງຢ່າງບາງປະເພດເນາະ ມັນກໍມີຂໍ້ຫ້າມເຂົ້າອາເມລິກາຄືກັນ ເພາະວ່າກົດຂອງກົມອາຫານ ແລະ ຢາຂອງເຂົາເນາະ FDA. ແມ່ນ. ເຂົາເຈົ້າຈະມີການກວດສອບວ່າສິນຄ້າທີ່ເຮົາເອົາມານັ້ນມັນຜິດກົດໝາຍຫຼືບໍ່. ເຮົາອາດຈະບໍ່ຮູ້ວ່າມັນແມ່ນຢູ່ວ່າມັນຜ່ານຢູ່ບ້ານເຮົາ ແຕ່ວ່າເວລາເອົາເຂົ້າມາບ້ານເຂົາ ມັນອາດຈະບໍ່ຜ່ານກໍມີ. ຍົກຕົວຢ່າງຄືບາງຄົນຊື້ອັນນ່າ ຄະນໍໄກ່ເຂົ້າມາ ອັນນີ້ຖືວ່າເຈົ້າໜ້າທີ່ເຂົາເຈົ້າໃຫ້ເອົາຖິ້ມ ເຂົາບໍ່ໃຫ້ເອົາເຂົ້າ ເພາະວ່າມັນເປັນຜົງໂດຍທີ່ບໍ່ສາມາດ ເຈົ້າໜ້າທີ່ເຂົາເຈົ້າແບບວ່າ ມັນເກີດຄວາມຫຍຸ້ງຍາກ ມັນອາດຈະເປັນຜົງທີ່ປະສົມອັນໃດອັນໜຶ່ງເຂົ້າມາກໍໄດ້. ຄືບາງຄົນກໍຊື້ໝີ່ໄວໆຈັ່ງຊີ້ມາເນາະ ໝີ່ໄວໆມັນມີເຄື່ອງປຸງ ຢູ່ໃນເຄື່ອງປຸງນັ້ນກໍມີພິກໄທ ເຂົາເຈົ້າກໍຕັດຊອງໝີ່ອອກ ເອົາເຄື່ອງປຸງຖິ້ມ ເຂົາກໍຖາມວ່າ ເຈົ້າຕ້ອງການເອົາໝີ່ ເອົາກັບຄືນບໍ່ ບາງຄົນກໍເອົາ ເຂົາກໍເອົາແຕ່ໝີ່ໃຫ້ ແລ້ວກໍເອົາຊອງເຄື່ອງປຸງນັ້ນຖິ້ມກໍມີ. ແຮ່ງດີເນາະ ແຮ່ງດີ ເຮົາກໍ ຄັນແມ່ນເຂົາຈະກວດພໍ້ເຮົາ ເຮົາໂຊຖິ້ມໂລດ. ແມ່ນ. ຄັນວ່າທາງທີ່ດີທີ່ສຸດ ບໍ່ຕ້ອງເອົາມາ ແມ່ນ ເພື່ອຄວາມສະດວກສະບາຍ. ແມ່ນ ແລ້ວອີກຢ່າງໜຶ່ງແມ່ນປະເພດເຫັດເນາະ ທີ່ເຮົາເຫັນ ເຫັດນີ້ມັນມີໂມ້ ບ້ານເຮົາວ່າອັນ ຄືເຫັດທີ່ມັນຕາກແຫ້ງມາເນາະ ແລ້ວມັນມີໂມ້ຂາວໆ ມັນມີອັນອອກເຫັດຂາວໆ ອັນນີ້ກໍສຳຄັນຄືກັນ ເວລາເອົາເຂົ້າມາ ເຂົາເຈົ້າບອກວ່າມັນອາດຈະນຳພາເຊື້ອໂລກເຂົ້າມາສະຫະລັດອາເມລິກາເນາະ. ອັນນີ້ແມ່ນຜູ້ໃດເອົາມາກໍຕ້ອງລະວັງ. ບາງຄົນວ່າ ໂອ້ຍ ຂ້ອຍເຄີຍເອົາມາ ບໍ່ເຫັນຊິເປັນຫຍັງ. ອັນນັ້ນຖືວ່າແມ່ນຄວາມໂຊກດີຂອງເຮົາ. ອັນນີ້ເຮົາກໍເອົາມາເຕືອນກັນວ່າ ຖ້າຫາກວ່າໃຜຢາກເອົາມາກໍເອົາມາໄດ້ ແຕ່ວ່າຕ້ອງກວດເບິ່ງດີໆເນາະ ວ່າມັນອາດຈະມີບັນຫາ ຄືບາງຄົນເອົາຫວດມາ ເອົາຕັ່ງຫວາຍມາ ຢູ່ໃນຫວດ ຢູ່ຕາ ແມ່ນ ມັນມີມອດ. ຄັນຜູ້ໃດເອົາຫວດມາ ແນະນຳວ່າເອົານ້ຳຮ້ອນ ຢູ່ບ້ານເຮົາ ເຮົາມີໂອກາດເນາະ ຕົ້ມນ້ຳຮ້ອນໆ ລ້າງ ແລ້ວກໍຕາກແດດດີໆ ໃຫ້ມັນແຫ້ງ ແລ້ວເຮົາກໍຈັ່ງແພັກໃສ່ຖົງມາ. ເພື່ອຫຍັງ? ເພາະວ່າເອົາມາແລ້ວເຮົາຢ້ານມັນມີມອດເນາະ. ເພາະວ່າມັນມາຜ່ານເຄື່ອງເອັກຊະເຣຢູ່ນີ້ ເຂົາເຫັນເບິດເດ້. ແມ່ນ ແມ່ນ. ເຮົາອາດຈະບໍ່ຮູ້ວ່າເຂົາກວດແບບໃດ ແຕ່ວ່າເວລາເຂົາກວດນີ້ ຢູ່ນີ້ແມ່ນເຂົາເຈົ້າຖືວ່າເລື່ອງຄວາມປອດໄພຂອງເຂົາແມ່ນອັນດັບໜຶ່ງເນາະ. ເຮົາຊິຕົວະເຂົາບໍ່ໄດ້ເດ້ວ່າ ໂອ້ ຂ້ອຍບໍ່ຮູ້ວ່າມັນໄປມີມອດຕອນໃດ. ເຮົາບໍ່ສາມາດສ້າງຂໍ້ອ້າງ ຫຼືວ່າຂໍ້ແກ້ຕົວໄດ້. ມີກໍຄືມີ ເຮົາກໍຕ້ອງໄດ້ຍອມຮັບ. ແມ່ນ. ໂອເຄເນາະ. ແມ່ນ. ສິ່ງນີ້ກໍຄລິບດີໆເນາະ ທີ່ມາເລົ່າສູ່ພີ່ນ້ອງຟັງ. ແມ່ນ ແມ່ນ. ແຕ່ວ່າຢ່າລືມວ່າ ເຄສຂອງແຕ່ລະຄົນ ແມ່ນ ບໍ່ຄືກັນເນາະ. ແມ່ນ. ບາງຄົນອາດຈະຄິດວ່າ ໂອ້ ຜູ້ນີ້ໄປໄດ້ ເຮົາອາດຈະໄປໄດ້. ອັນນີ້ເຮົາກະບໍ່ຢາກສ້າງບັນທັດຖານທີ່ແບບວ່າມັນ 100%. ອັນນີ້ແມ່ນ ເຄສແຕ່ລະຄົນບໍ່ຄືກັນ. ແມ່ນ. ອັນນີ້ຟັງແລ້ວເບິ່ງແລ້ວກໍຕ້ອງວິເຄາະພິຈາລະນາວ່າ ເຮົາຄວນ ຫຼື ເຮົາບໍ່ຄວນ. ອັນນີ້ມັນຂຶ້ນກັບການຕັດສິນໃຈຂອງເຮົາເອງ. ບໍ່ຊັ້ນກະເຮົາຟັງແລ້ວຈາກຄົນທີ່ເຂົາເຈົ້າມີປະສົບການຜ່ານມາ ແລ້ວເຮົາຕ້ອງໄປສຶກສາຊອກຫາຂໍ້ມູນເພີ່ມເຕີມວ່າ ສິ່ງທີ່ເຂົາເຈົ້າເວົ້າມານັ້ນ ມັນຊິເໝາະສົມກັບສິ່ງທີ່ເຮົາກຳລັງຈະເດີນທາງຫຼືບໍ່ເນາະ. ແມ່ນ. ຕ້ອງສອບຖາມເຈົ້າໜ້າທີ່ໃຫ້ລະອຽດກ່ອນເດີນທາງເນາະ ແມ່ນ ພີ່ນ້ອງ. ຖ້າແມ່ນສອບຖາມ ເຮົາກໍຈະບໍ່ມີຄວາມໝັ້ນໃຈຄືກັນ. ແມ່ນເນາະ ຊ່າເພິ່ນຊ່າດີ ບັດຮອດທີ່ໂຕເຮົາກໍບໍ່ຮູ້ວ່າມັນຊິເກີດຫຍັງຂຶ້ນ. ຈັ່ງໃດກໍຊ່າງເນາະ ຕັດສິນໃຈເອົາ ຂຶ້ນຢູ່ນຳຕົວຂອງທ່ານເອງເນາະ. ແມ່ນ. ອັນນີ້ເປັນເຄສຕົວຢ່າງໃຫ້ ແມ່ນ ທີ່ຄົນຮູ້ເນາະ ກໍຂອບໃຈທີ່ເພິ່ນອອກມາອະທິບາຍໃຫ້ຟັງ. ສຳລັບຄລິບນີ້ ເຮົາກໍຈະຢຸດພຽງເທົ່ານີ້ ເຈີກັນຄລິບໜ້າ. ໂອເຄ ພໍ້ກັນຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ. ບາຍບາຍ.